ວັນທີ 25 ພະຈິກ 2025 ຢູ່ທີ່ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຮັບຟັງປາຖະກະຖາມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນພິທີ ທ່ານ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ທີ່ປຶກສາສະພາທິດສະດີສູນກາງພັກ ໄດ້ຂຶ້ນປາຖະກະຖາເຖິງມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ວັນທີ 2 ທັນວາ 1975 ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ ໃນປະຫວັດສາດແຫ່ງການຕໍ່ສູ້ເປັນພັນໆປີຂອງປວງຊົນລາວທັງຊາດ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນທົ່ວໂລກ. ວັນທີ 2 ທັນວາ ແມ່ນວັນແຫ່ງສັນຕິພາບ, ແມ່ນວັນແຫ່ງການກ້າວສູ່ສະໄໝໃໝ່ ແຫ່ງການສ້າງສາປະເທດລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພ້ອມກັນນີ້, ທ່ານຍັງໄດ້ປາຖະກະຖາວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນປະຫວັດ ແລະ ມູນເຊື້ອຂອງປະທານໄກສອນ ພົມວິຫານ ບົນເສັ້ນທາງປະຕິວັດອັນຍືດເຍື້ອຍາວນານ. ປະທານໄກສອນ ພົມວິຫານ ໄດ້ຜ່ານຜ່າສິ່ງທ້າທາຍ, ບົດທົດສອບ, ລະອິດລະອ້ຽວ, ມີບາງຄັ້ງເກືອບເອົາຊີວິດບໍ່ລອດ. ເພິ່ນໄດ້ປະຕິບັດບົດບາດເປັນແກນກາງສຳຄັນໃນການນຳພາສ້າງຕັ້ງກອງທັບປະຊາຊົນລາວ, ກອງລາຊະວົງ ແລະ ສ້າງຕັ້ງພັກປະຊາຊົນລາວ, ໄດ້ນຳພາຂະບວນການຕໍ່ສູ້ກູ້ຊາດດ້ວຍຫຼາຍຮູບການ ແລະ ວິທີການ ຕ້ານການຮຸກຮານຂອງຈັກກະພັດ, ໄດ້ຊີ້ນຳການປະຕິວັດ ແລະ ລວມລາວຄັ້ງທີໜຶ່ງ ເຊິ່ງນຳດ້ານທິດທາງ, ວິທີເຈລະຈາ, ນຳໃຊ້ຍຸດໂທບາຍປະນີປະນອມຢ່າງມີຫຼັກການ, ໄດ້ມີການຊີ້ນຳໃນການຫັນທິດຕໍ່ສູ້ ແລະ ວາງນະໂຍບາຍການຕໍ່ສູ້, ສົມທົບການຕໍ່ສູ້ດ້ວຍອາວຸດ, ຕ້ານການຕໍ່ສູ້ແບບອື່ນໆ, ຕ້ານການແຊກແຊງຂອງຈັກກະພັດ, ຕ້ານນະໂຍບາຍທໍລະຍົດຊາດ, ທຳລາຍປະຊາຊົນຂອງລັດຖະບານຮຸ່ນ, ຮູ້ໝູນໃຊ້ຮູບການ ແລະ ວິທີການຕໍ່ສູ້ຢ່າງຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງຂອງປະເທດ, ໄດ້ຊີ້ນຳການຍຶດອຳນາດການປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ແຕ່ຈັບປາໄດ້ທັງໝົດ, ໄດ້ຊີ້ນຳ ແລະ ບັນຊາການຫຼາຍຂະບວນການຕໍ່ສູ້ ໄດ້ຮັບໄຊຊະນະເປັນກ້າວໆ, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຍາມໃດກໍຕິດພັນສະໜິດແໜ້ນກັບໄຊຊະນະອັນຍິ່ງໃຫຍ່ແຫ່ງການຕໍ່ສູ້ປົດປ່ອຍຊາດ ແລະ ການລຸກຮືຂຶ້ນຍຶດອຳນາດຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ.